ຕອກໂລດ ຕອກພໍຈັບຢູ່ຫັ້ນແຫຼະ ພໍໄດ້ຮູ້ວ່າແມັດຫັ້ນນະ. ໃຊ້ເທົ່າໃດອ້າຍ ເບິ່ງຢູ່ຫັ້ນຈັກແມັດ ຢູ່ເດີ ຂໍອະນຸຍາດພີ່ນ້ອງ 9 80 ບໍ່ 9 ແມັດ 80 ເອົາຄົມໄວ້ເດີ ຫຼັກກະເນາະ ເມື່ອຍເດ້ ຄືຄົນບໍ່ໄດ້ກິນເຂົ້າແທ້ ຫຼັກກະ ເອົາຈັບຫັ້ນລະ ໃຊ້ຮອດໃຊ້ ນີ້ເນາະ ແບ່ງນີ້ ເອົາບໍ່ໄດ້ຮອດພຸ້ນບໍ່? ເຂົ້າຄໍນັ້ນ ຢ້ານຕິດເຮືອນລາວໂພດວ່າ. ເອົາ ໃຊ້ເບິ່ງຊະ ເອົາ ເຈາະຕະໜາງແມ່ ດຶງເຄັ່ງໆເດີແມ່. ສະບາຍດີ. ໂອ້ ທາງນ້ອງອອຍເນາະ ຖືວ່າບໍ່ໄດ້ພົບເຈີທາງນ້ອງເພິ່ນກະນານແລ້ວພີ່ນ້ອງເອີຍ. ໂອ້ ເນາະ ເອົາ ກໍຖືວ່າໜ້າຕາຜິວພັນກໍໜ້າຜ່ອງໃສເນາະ. ມາແຕ່ໃສກໍນ້ອງ? ອັນເຮືອນຫຼັງນີ້ນະ ເຮືອນປ້າເຈົ້າຊັ້ນບໍ່? ບໍ່ ເຮືອນເອື້ອຍຜູ້ໄປສົ່ງໂຮງໝໍ. ເຮືອນເອື້ອຍຜູ້ທີ່ວ່າພາເຈົ້າໄປຕອນນັ້ນຫັ້ນເນາະ? ໂດຍ. ຫຍັບມາພີ້ກ່ອນກໍໄດ້ ເຫັນວ່ານັ້ນ. ເອົາເນາະ ກໍເປັນຈັ່ງໃດ ສຸຂະພາບຮ່າງກາຍແຂງແຮງດີ? ໂດຍ ແຂງແຮງແລ້ວ. ຊິໄປ ມື້ນີ້ວ່າຊິໄປສະແດງ ແຕ່ເຫັນຈະລາຈອນບໍ່ໄປ. ຫ່ວຍ ອັນ ກັບຄືນ. ໂດຍ ເຮັດວຽກເຮັດງານບໍ່ບັດນີ້ນະ? ຍັງບໍ່ໄດ້ເຮັດ. ຍັງບໍ່ໄດ້ເຮັດເນາະ. ໂດຍ. ຍັງໄປຫາໜໍ່ໄມ້ ຢາກກິນກໍໄປຫາ. ແຕ່ວ່າໄປຫາຢູ່ຫາກິນນີ້ໄດ້ແລ້ວເນາະ? ໄດ້ແລ້ວ ຄ່ອຍໆໄປ ຂອງໜັກກໍບໍ່ໄດ້ຖືໃຫ້ຫຼານຖືໃຫ້ ມີແຕ່ໄປຊື່ໆ. ໂດຍ ເອົາ ກະດີແລ້ວຊະພີ່ນ້ອງເນາະ ເພາະວ່າອ້າຍກໍບໍ່ມີເວລາແດ່ເນາະ. ແປັບດຽວຄືມື້ນີ້ກໍຊິຄ່ຳແລ້ວລະພີ່ນ້ອງ. ມື້ນີ້ກໍໄດ້ເຫັນທາງນ້ອງເພິ່ນມາຢູ່ເຮືອນ ອັນນ່າ ທາງນ້າສາວເນາະ ແມ່ນບໍ່? ເພິ່ນເອື້ອຍໆນັ້ນເນາະ ຄັນຊິເວົ້າກະ ລາວມາຫຼິ້ນຢູ່ນີ້ພີ່ນ້ອງເອີຍ ຕິດຕໍ່ຈາກນີ້ແຫຼະເນາະ ຄັນຊິເວົ້າກະ. ເອົາລະພີ່ນ້ອງເດີເນາະ ກາບສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ເຮົາມາເປີດພາບກະມາຕໍ່ກັນກະຢູ່ທີ່ດິນທີ່ວ່າຈະມາວັດມາເບິ່ງນຳກັນນັ້ນແຫຼະພີ່ນ້ອງ. ຂໍອະນຸຍາດທາງອ້າຍເພິ່ນນຳກັນອີກເນາະ ເພາະວ່າຊື້ບໍ່ຊື້ກໍຂໍຢາກວັດເບິ່ງໃຫ້ທາງ FC ປ້າລຸງເບິ່ງວ່າມັນກວ້າງຍາວເທົ່າໃດນະພີ່ນ້ອງ. ເພາະວ່າຄ່າວໆນີ້ເຮົາວ່າປະມານ 10 ຄູນ 8 ຫຼືວ່າ 10 ຄູນ 9 ເນາະ. ມື້ນີ້ບໍ່ເວົ້າຄ່າວໆແລ້ວພີ່ນ້ອງ ເອົາໂຕນີ້ມາເລີຍ ຈະແຈ້ງນຳກັນ ແລ້ວກໍຈັ່ງເບິ່ງລາຄາ ຖາມທາງອ້າຍເພິ່ນນຳເນາະວ່າຕາມເຫດຕາມຜົນນັ້ນແຫຼະພີ່ນ້ອງ. ຖ້າເປັນໄປໄດ້ກໍປະມານຈັກ 12 ຫຼື 13 ລ້ານເນາະ ໜ້າຈະໄດ້ນະພີ່ນ້ອງເອີຍ. ສຳລັບທາງຄອບຄົວລາວກໍຕາມບໍ່ຊຽງເວົ້າຕົງໆນີ້ກໍພໍດີແຫຼະພີ່ນ້ອງເນາະ. ຖ້າວ່າຈະຫາທີ່ດິນແບບວ່າພໍໄດ້ປຸກສ້າງແບບຫາຢູ່ຫາກິນແບບນັ້ນນີ້ ມັນຍາກໆ ມັນກໍແພງ. ຈັ່ງໃດທາງນ້ອງອອຍມີຢູ່ບໍ່ທີ່ດິນ? ຂ້າງເຮືອນເຈົ້າມີຢູ່ບໍ່? ພໍມີທີ່ດິນແບ່ງໃຫ້ທາງແມ່ນ້ອງເອິງຢູ່ບໍ່? ບໍ່ມີຄືກັນ. ຮະ? ບໍ່ມີຄືກັນ. ບໍ່ມີ. ໂດຍ. ອໍ ຢ້ານ ໄປຢູ່ດິນເຂົາ. ອໍ ເຈົ້າກໍຢູ່ດິນເຂົາເຈົ້າອີກ. ອ້າວ ພີ່ນ້ອງເອີຍ ດິນຕົວເອງ. ອັນນ່າ ຢ້ານວ່າມີຫັ້ນນະ ຢ້ານວ່າມີ ຢ້ານວ່ານັ້ນກໍຢາກແບ່ງເນາະ. ມີກໍຢາກແບ່ງໃຫ້ຢູ່ ແຕ່ບໍ່ມີກໍ ມີຄືບ່ອນຢູ່ຫັ້ນກໍຢູ່ດິນເຂົາ. ໂດຍ ເອົາຊະ ຫັ້ນແຫຼະເນາະ ມາແລ້ວພີ່ນ້ອງເອີຍ ອັນທາງອ້າຍເນາະ. ເອົາ ລົບກວນອີກແດ່ເດີອ້າຍເດີ. ພໍດີວ່າຢາກເບິ່ງນຳກັນອີກວ່າມັນ ມື້ວານນີ້ເຮົາເວົ້າວ່າມັນຢາກ ເຮົາເວົ້າວ່າມັນຈະກວ້າງຍາວເທົ່າໃດເນາະ. ມື້ນີ້ໄດ້ຂໍອະນຸຍາດເອົາໂຕນີ້ມາວັດເບິ່ງກ່ອນ. ພໍດີແລ້ວອັນ ມີຄົນຊ່ວຍຫຼາຍຄົນຢູ່ພີ່ນ້ອງເອີຍມື້ນີ້. ໂອເຄເລີຍຊັ້ນເນາະ. ອັນຫັ້ນແຫຼະ ອັນໃຫ້ເຈົ້າດຶງໜ້າມາພີ້ ແລ້ວກໍກັບໂຕນີ້ເນາະ ວ່າມັນກວ້າງຍາວສ່ຳໃດຫັ້ນນະ. ເອົາອັນນັ້ນ ເອົາໄມ້ຫັ້ນກໍໄດ້ ຕອກໄວ້ ແລ້ວກໍຈັ່ງດຶງເນາະ. ເອົາ ເປັນຕະລັບແມັດເນາະ. ໄປພີ່ນ້ອງເອີຍ ດຽວເບິ່ງນຳກັນ. ໄປ ດຶງໜ້າໄລ່ກ່ອນເຮົາ. ດຶງພີ້ແລ້ວມາກ່ອນ. ດຶງພີ້ລະວ່າ ດຶງຫຼັກພີ້ລະ ຈັ່ງມາຮອດພີ້ກ່ອນເນາະ. ໄປ ຈັ່ງວ່າກັນ. ເອົາຫຼັກຫັ້ນແຫຼະ ອັນຄ້ອນຕີກໍເອົາມາຢູ່ ແມ່ນເອີ້ນເອົາໄມ້ມາຕອກ. ດຶງພີ້ເທິງພຸ້ນກ່ອນກໍໄດ້ເນາະ. ໄປ ຍ່າງມາພີ້ເຮົາ ມາເບິ່ງ ມາຈັບນຳລາວ. ໃສຮອດໃສ ໄປເອົາ ມີບໍ່ຫຼັກນະ? ຫຼັກມາຕອກຢູ່ຫັ້ນ ຕັກພໍຈັບໄວ້ນະ ຕອກນີ້ພໍໃຫ້ຮູ້ນຳກັນນີ້ນະນີ້. ເອົາຕອກໄວ້ໂລດແມ່ນ້ອງເອີງ. ໃສ່ມຸມໃດ ເອົາເວົ້າ ນີ້ເອົາຕອກໄວ້ໂລດ. ໃສ່ໝ່ອງໃດ? ນີ້ບໍ່? ທາງເຂົ້າອອກເຂົ້າໄປ. ເອົາແຫຼະ ໂອເຄເນາະ ເອົາ ຕອກໂລດ ຕອກພໍຈັບຢູ່ຫັ້ນແຫຼະ ພໍໄດ້ຮູ້ວ່າແມັດຫັ້ນນະ. ຕອກລົງອີກ. ເອົາ ຈັບໃສ່ຫຼັກຢູ່ຫັ້ນ ໃຫ້ມັນຕົງໆເດີ. ໂອເຄ ເອົາ ດຽວບໍ່ຊຽງມາເບິ່ງພີ້ກ່ອນ. ຮອດໃສເນາະ? ໃສ ຮອດໃສ? ນີ້ ອັນນີ້ຫຼັກຕົວນີ້ບໍ່? ໂອເຄເນາະ. ຫຼັກຕົວນີ້ແທ້ເນາະ. ໃສ ເທົ່າໃດອ້າຍເບິ່ງຢູ່ຫັ້ນ ຈັກແມັດຢູ່ເດີ. ຂໍອະນຸຍາດພີ່ນ້ອງ 9 80 ບໍ່? 9 ແມັດ 80. ຄັນ 10 ນີ້ຕ້ອງຫຍັບໄປພຸ້ນອີກເນາະ. ຢ້ານບັງທາງເຂົາ ຕິດທາງເນາະ ບໍ່ຮອດ 10 ຊ້ຳພີ່ນ້ອງເອີຍ. 9 ແມັດ 80 ເຊັນ ບໍ່ຮອດ 10 ຊ້ຳ. ເຮົາເວົ້າວານນີ້ວ່າ 10 ເນາະ. ອັນນີ້ບໍ່ຮອດ 10 ຊ້ຳພີ່ນ້ອງ. ນີ້ໆ ນີ້ ອັນນີ້ 9 ນີ້ ອັນນີ້ 9 80 ນີ້ເນາະ. ເອົາ ມ້ວນກ່ອນກໍໄດ້. ຈັບດຶງແລ້ວກໍມ້ວນ ແລ້ວເຮົາໄປດຶງພຸ້ນບາດ. ບໍ່ຮອດ. ຄັນວ່າດຶງລົງມາພີ້ ບັດຢ້ານວ່າຕັນທາງເຂົາເຈົ້າເນາະ ຕັນທາງເຂົາເຈົ້າທ່ຽວຢູ່ນີ້ພີ່ນ້ອງ. ຄັນວ່າຫຍັບຢູ່ໝ່ອງນ້ອງອອຍ ນ້ອງອອຍຢືນຢູ່ນີ້ ຜູ້ທີ 10 ນີ້ ແຕ່ວ່າມັນກໍຢ້ານມັນຕັນທາງເນາະ. ນີ້ ຄັນບືນຢູ່ນີ້ຮອດ 10 ນີ້ພໍດີນີ້. ນີ້ຄືຮອດທາງເຂົາຈະໄປເຂົາອອກນີ້ ຢ້ານເຂົາມາກ້ວຍແດ່. ລົດເຂົ້າສູ່ໃໝ່ນະ ແກ່ກ້ວຍແກ່ຫຍັງຫັ້ນແຫຼະເນາະ. ເອົາຈັບນີ້ບາດນີ້ແມ່ນເອີ ຈັບສົ້ນນີ້ ບໍ່ແມ່ນ ຕອກດີແດ່ ຫຼັກນະ ຕອກແໜ້ນໆແດ່ ບໍ່ຕ້ອງຢ້ານມັນເຈັບດອກ. ເອົາ ໂອ້ ເອົາຈັບສົ້ນໄວ້ບາດນີ້ ນີ້ໆໆ ນີ້ຈັບນີ້ ຈັບນະ ນີ້ ເອົາຄົມໄວ້ເດີ ຫຼັກກະເນາະ ເມື່ອຍເດ້ ຄືຄົນບໍ່ໄດ້ກິນເຂົ້າແທ້ ຫຼັກກະ ເອົາຈັບຫັ້ນລະ ເອົາຮອດໃສອ້າຍ ໃສຮອດໃສ ເຂົາຈັ່ງວ່າແລ້ວແຕ່ເຈົ້າ ເອົາລອງວັດເບິ່ງຫັ້ນນະ. ມັນໃສຮອດໃສ ຮອດນີ້ເນາະ ສ່ຳນີ້ເນາະ ເນາະເພື່ອ ນີ້ບໍ່? ອໍ ອັນນ່າ ອັນເຮືອນນີ້ ນະ ແບບຈ້າຈັງຊີ້ນະ ອໍ ອັນນີ້ເຮືອນນີ້ ເຮືອນເຈົ້າບໍ່? ແມ່ນບໍ່ນ້ອງອອຍ? ອໍ ໃສຮອດໃສ ນີ້ເນາະ ແບ່ງນີ້ ເອົາ ບໍ່ໄດ້ຮອດພຸ້ນບໍ່? ເຂົ້າຄອນນະ ຢ້ານຕິດເຮືອນລາວໂພດ. ເອົາ ໃສ່ເບິ່ງຊະ ເອົາ ດຶງເຄັ່ງໆເດີແມ່ນ້ອງເອີງ 6 ແມັດ 7 ແມັດ ພໍດີ 7 ແມັດເນາະ 7 ບໍ່ຮອດ 8 ຊ້ຳພີ່ນ້ອງ. ຄັນວ່າດຶງຮອດພີ້ຢູ່ຫະ ຮອດຫຼັກລວດຕົວນີ້ ກໍບໍ່ຮອດ 8 ຄືເກົ່າເນາະ. ໂອ້ ໄດ້ແຕ່ ລາວແຫວ່ງໃຫ້ 7 ພີ່ນ້ອງເອີຍ. ໂອ້ ແຄບເນາະ ແຄບ 7 ອັນນ່າ 7 ຄູນ 9 ເນາະ. ແມ່ນ ໄດ້ 7 ຄູນ 9. ໂອ້ ໂອ້ ຄັນວ່າຫຍັບມານີ້ຫາກກະຊິກວ້າງໜ້ອຍໜຶ່ງ ອັນນີ້ກະ ມັນກະຊິ ແຕ່ວ່າບັດທາງນີ້ມັນວ່າຢ້ານຕິດເນາະ. ມີອີກຢູ່ບໍ່ຊະ? ອັນ ປະໂລດແມ່ນເອີ ປະໂລດ ມ້າງມາພີ້ເຈົ້ານະ ປະໂລດ ໃຫ້ອ້າຍເລີ່ມໝູນໂລດບັດນີ້ ເກາະໂລດກໍໄດ້ ເນາະ ເຈາະນຳປານັ້ນ ຂາຫຼັກຕິ 7 ຄູນ 9 ຮອດ 10 ຊ້ຳ. ມາປະລົດໃຫ້ອ້າຍລາວໝູນລົດ ປະລົດສາຍ ຖິ້ມລົດ ເຈັດເນາະ. ເອົາມ້ວນ ມ້ວນເລີຍກໍໄດ້ ມ້ວນເລີຍ ຮູ້ກັນລະ. ອັນວ່າບໍ່ໄດ້ມີອີກບໍ່ ໃສ່ທີ່ດິນເຈົ້າມີແຕ່ຊ່ຳນີ້ບໍ່? ບໍ່ມີ ເບິດແລ້ວບໍ່? ແມ່ນ. ບໍ່ໄດ້ມີອີກບໍ່ຊະ ອັນຄົນຊິຂາຍ ພໍໄດ້ແບ່ງໃຫ້ລາວຢູ່ນະ ປະມານຈັກ 10 ຄູນ 15 ນີ້ກໍໄດ້ນະ. ບໍ່ມີນະ. ດິນເຈົ້າບໍ່ມີບໍ່ແມ່? ຮະ? ບໍ່ມີເລີຍ. ເພິ່ນກໍຍັງຂໍນຳເຮົາໜ້ອຍໜຶ່ງເນາະ. ໂດຍ ໂດຍ. ເພິ່ນກໍຍັງຢ້ານຕິດກັນໂພດ. ມັນຕິດກັນເນາະ. ຂໍນຳຫຼານ ຍັງຂໍນຳເອື້ອຍນຳຫຼານ ໄປມາກໍຍາກຕິດກັນ ໄລ່ໄປມາ. ໃຊ່ລະ ແຕ່ກະຕິແຮງໄກ ເອົານະໃຊ່ ແຄບເນາະ. ຄັນວ່າຮອດຫຼັກພີ້ກໍຊິພໍກວ້າງໜ້ອຍໜຶ່ງ. ໄປ ນັ່ງມາພີ້ກ່ອນ. ຄັນຮອດພີ້ໄຄຢູ່ເນາະ ນີ້ເນາະ ນີ້ຮອດນີ້ ນີ້ກໍແມ່ນໝົດ ແຕ່ເພິ່ນຂໍແລ້ວເນາະ ເຮົາກໍໃຫ້ເພິ່ນ. ຫຼາຍ ບໍ່ ຄັນຮອດກົກກ້ວຍຢູ່ພີ້ນັ້ນ ພໍດີນີ້ ດຶງມາຮອດພີ້ນະພີ່ນ້ອງ. ນີ້ ໝ່ອງນີ້ ຫຍັບມາປະມານຈັກ ຊິໄດ້ຢູ່ປະມານ ຖ້າ 10 ຫຼືວ່າ 9 ຄູນ 9 ຊະກໍໂອເຄ. 9 ຄູນ 9 ນີ້ພໍດີງາມ ກໍຊິອັນນີ້ຢູ່ ນີ້ຫຍັບມາຮອດນີ້ ແລ້ວເພິ່ນຍັງປ້ານບໍ່? ລອງຖາມລາວເບິ່ງ ຊ່ອຍກັນຫັ້ນແຫຼະ. 9 ຄູນ 9 ນີ້ພໍດີ ອັນນີ້ກໍສອງ ດຶງໄປຫັ້ນນະ ຈາກຫຼັກມາກິນນີ້ 9 ຄູນ 9 ເນາະ. ໂດຍ. ຮອດນີ້ນະພີ່ນ້ອງ ເອົາ 9 ຄູນ 9 ຍາວຕົວນີ້ໄປກໍປະມານອັນນີ້ແຫຼະ. ເອົາ ໂອເຄ ພີ່ນ້ອງເອີຍ ດຽວເບິ່ງດຶງກັນມາອີກກ່ອນ ເພາະວ່າທາງນີ້ກະດິນຂອງລາວແຫຼະ ບາດນີ້ລາວຖາມທາງນີ້ກ່ອນ ແລ້ວກະແບ່ງ ດຶງມາຈັບໃສ່ໝ່ອງອັນນີ້ກ່ອນ ໃຫ້ນ້ອງອອຍຈັບໃຫ້. ໃຊ້ໝ່ອງໃດກິນນີ້? ທາງຫົວໃຊ້ແມ່ ຕົວນີ້ບໍ່? ຕົວນີ້ລະວ່າຕົວນີ້. ມາແຕະ ແຕະຕະຄຳ. ບໍ່ແມ່ນ ນີ້ມັນແຖວນີ້ກິນນີ້. ດຶງຕົງໆ ດຶງ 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 ດຶງໃຫ້ມັນຕຶງໆກ່ອນ ຈັບໄປດີແລ້ວລະເດີ. ເອົາ ໃຊ້ເບິ່ງເທົ່າໃດ? ໂອ້ ອ່ອນໆ ກຸຍົງ ເກົ້າເນາະ. ເກືອບເກົ້ານະ. ພໍດີແລ້ວ ເກົ້າ ເກົ້າໄດ້ຢູ່. ໂອເຄ ເອົາເກົ້າພີ່ນ້ອງ ເອົາຕອກໄວ້ຫັ້ນລະ ຕອກຢູ່ເນາະ ເກົ້າ ແລະ ທາງເທິງພີ້ນັ້ນ 9 ແມັດ 80. ໂອເຄ ເອົາມ້ວນເລີຍ ເກັບເລີຍບັດນີ້. ໂອ້ ນຳກັນລະ. ອັນນີ້ແຕ່ກ່ອນນີ້ກໍເປັນທາງເດີນຂອງເຈົ້າເນາະ. ແມ່ນ. ບັດນີ້ອັນວ່າ ບັດນີ້ຄືວ່າທາງມັນກໍກວ້າງເລີຍເນາະ ນີ້ກະ ໄປຫຍັບນີ້ພໍດີລະ ເປັນທາງທ່ຽວ. ເກັບປະ ປະເລີຍກໍໄດ້. ມາພີ້ກ່ອນ ແມ່ນ້ອງເອິງ ມາຢືນຢູ່ພີ້ກ່ອນ ມາກາງພຸ້ນ ມາຢືນຢູ່ນີ້ກ່ອນກໍໄດ້ບາດນີ້. 9 ຄູນ 9 ເນາະ ອັນນີ້ 9 ຄູນ 9 ພໍດີເນາະ ແຕ່ວ່າກໍງາມຢູ່ 9 ຄູນ 9 ນີ້ ພໍໄດ້ປຸກເຮືອນປຸກຊານຢູ່. ເດັກນ້ອຍຫຼາຍແທ້ເນາະ ໄປຢືນຢູ່ແຈພຸ້ນອີກກ່ອນ ມັນອັນນັ້ນພີ່ນ້ອງ. ມາຢືນຢູ່ພີ້ກ່ອນກໍໄດ້ ມາຄຸຍກັນກ່ອນ. ເປົ່າຢູ່ໄຫນ? ຢືນຢູ່ມຸມເກົ່ານີ້ກ່ອນ. ໂອ້ຍ ພີ່ນ້ອງເອີຍ ໂອເຄ ເອົາ ຕາມນັ້ນລະ. ມາຢືນຢູ່ພີ້ກ່ອນກໍໄດ້. 9 ຄູນ 9. ໂອ້ ເປັນລາວເລີຍ ນາຍເນີທາຍຊ່າງ ດຽວ ຮະ? ລາຄາບໍ່ໄດ້ຈັບ ຄັນເຂົາຈະໃຫ້ແລ້ວ ເຂົາຢາກເອົາແບບຂອງເຂົາຄືຄືນ. ອັນນີ້ບໍ່? ເອົາໂລດແລ້ວ ຊິເປັນຫຍັງ? ຂອງປູກຂອງຝັງ ເລືອກເອົາໂລດ ບໍ່ນັ້ນດອກ. ເອົາໄປໂລດ. ບໍ່ໄດ້ເຮັດນະ ແລ້ວບອກລາວ. ອັນນີ້ເຮົາກໍບໍ່ແມ່ນວ່າຊິໄດ້ຊື້ດອກ ຄືວ່າມາເບິ່ງຊື່ໆຫັ້ນນະ ມາເບິ່ງກ່ອນ ຖ້າວ່າມີຄົນຊ່ອຍລາວກະຈັ່ງວ່າກັນ ແຕ່ວ່າກ່ອນອື່ນເຮົາກໍຕ້ອງຖາມເລື່ອງລາຄາຫັ້ນແຫຼະເນາະ. 9 ຄູນ 9 ເນາະ ຄັນຊິເວົ້າກັນພີ່ນ້ອງ 9 ຄູນ 9 ເທົ່າໃດອ້າຍລາຄາ? ຖາມໃໝ່ອີກແລ້ວບັດນີ້ ມາຢືນຢູ່ພີ້ເຈົ້ານະ ຈະໄດ້ແຈ້ງໃຫ້ເພິ່ນຮູ້ນຳກັນລະ ເພາະວ່າເຮົາກະ ຕອນນີ້ເຮົາກະມີແຕ່ນຳສະເໜີຊື່ໆຫັ້ນນະ ເພາະວ່າຢາກຊ່ອຍລາວ ເຮົາກະຕ່າງຄົນກໍຕ່າງຊ່ອຍເບິ່ງເປັນຫູເປັນຕານຳກັນຫັ້ນແຫຼະເນາະ ມະນຸດຄືກັນ. ສ່ຳຂ້ອຍເວົ້າມື້ກີ້ ມື້ຊືນນັ້ນແລ້ວ 16 ນັ້ນແລ້ວ ຫຼຸດສ່ຳນັ້ນແລ້ວ ຫຼຸດກວ່ານັ້ນກໍບໍ່ໄດ້. ໄປ 16. 16 ລ້ານ. ແມ່ນ. ແຕ່ວ່າຖ້າບໍ່ຊຽງຕໍ່ຫຼຸດລົງອີກໄດ້ບໍ່? ຫຼຸດຍັງ ຂ້ອຍກໍຍັງໃຫ້ແບບໝູ່ເທົ່ານີ້ອີກ ແບ່ງກັນຜູ້ລະໜ້ອຍ. ບໍ່ ອັນນັ້ນບໍ່ຊຽງບໍ່ກ່ຽວນັ້ນ ແຕ່ເຈົ້ານັ້ນຈະແບ່ງເທົ່າໃດກໍຢ່າເຈົ້ານັ້ນ ແຕ່ວ່າເວົ້າເລື່ອງການຊື້ຂາຍນີ້ ເຮົາກໍເວົ້າຕາມເຫດຕາມຜົນເນາະ ເພາະວ່າເຮົາກໍຊ່ອຍລາວຄືກັນເດ້ ກະຖ້າບໍ່ຊຽງເວົ້າວ່າ 13 ນີ້ ໂອເຄບໍ່? ພໍໄດ້ຢູ່ບໍ່ອ້າຍ? ໄດ້ແລ້ວສ່ຳນັ້ນ. ເພາະວ່າ 9 ຄູນ 9 ນີ້ກະຢາກ 16 ລ້ານນີ້ກະຢາກແພງຢູ່ເນາະ ຄັນ 13 ລ້ານນີ້ກະພໍຟັງຢູ່ພີ່ນ້ອງເອີຍ ເພາະວ່າມັນກະບໍ່ເຖິງກັບກວ້າງປານໃດນະ ແລ້ວກະຄ່າທຳລົງທຳນຽມ ຖ້າຊື້ແລ້ວນີ້ເຮົາກໍຕ້ອງຈ່າຍເກືອບ 2 ລ້ານພຸ້ນ. ຈັ່ງໃດຄັນວ່າເຈົ້າຊິຈ່າຍໂຕນັ້ນອີກບາດນີ້ ແມ່ນວ່າເຈົ້າລົບໄປນັ້ນ ມັນກໍເພີ່ມອີກແມ່ນບໍ່ລະ? ເຮົາກໍເພື່ອຊ່ອຍກັນຫັ້ນແຫຼະ. 35 ຊະ ເວົ້າຊັດເຈນເລີຍ 15 ນັ້ນ ເອົາ. 15 ລ້ານ 9 ຄູນ 9 ເນາະ. 15 ລ້ານ 9 ຄູນ 9 ເອົາລະຊະພີ່ນ້ອງເນາະ ຂຶ້ນນຳພີ່ນຳນ້ອງ. ກໍແພງລະສ່ຳນັ້ນ. ບໍ່ ໜຶ່ງມານີ້ ມັນທີ່ດິນເຈົ້ານີ້ ມັນຢູ່ໃນເດ້ ຢູ່ໃນ ຖ້າວ່າຢູ່ນອກນີ້ກະ ຄັນວ່າ 16 ລ້ານນີ້ກະຖືວ່າທຳມະດາ. ແມ່ນ ແບບແຄມທາງ. ແຄມທາງມັນກະແພງກະທຳມະດານະ ເພາະວ່າມັນເປັນທາງອອກທາງເຂົ້າ ມັນກະງ່າຍແດ່ ແຕ່ອັນນີ້ມັນຢູ່ກາງບ້ານແຫຼະ ມັນກະລາຄາມັນກະຢາກຕ່ຳເນາະ ຄັນຊິເວົ້າກະ ອັນນີ້ເຮົາເຄີຍຊື້ທີ່ດິນຫັ້ນນະ ຄັນວ່າອັນນັ້ນ ໂອ້ຍເນາະ ເດັກນ້ອຍນີ້ກະໄດ້ ມີແຕ່ວ່າ ອັນນີ້ເຮົາພູດຄຸຍນຳກັນນີ້ ເຕັມທີ່ນີ້ 15 ເນາະ. ໂດຍ. ໂອ້ ສາພີ່ນ້ອງເຮັດແນວໃດຊະ ທີ່ໝ່ອງອັນອື່ນເຈົ້າກໍບໍ່ໄດ້ມີອີກເນາະ ມີແຕ່ໝ່ອງນີ້ເນາະ. ບໍ່. ສຸດແລ້ວນີ້ກະຕິ ຈັກ 14 ກໍບໍ່ໄດ້ແທ້. ຍອມແລ້ວ ຫຼຸດບໍ່ແຮງແລ້ວ. ຄັນວ່າ 14 ນີ້ກະ ອັນນີ້ຢູ່ພີ່ນ້ອງເອີຍ ຄັນ 14 ນີ້ຕ່າງຊ່ອຍລາວຫັ້ນນະ. ອໍ ໂອເຄ. 14 ນີ້ເນາະ 14 ນີ້ພໍເຮັດພໍຟັງພຸ້ນນະພີ່ນ້ອງເອີຍເນາະ ກໍບໍ່ເຖິງກັບວ່າແພງເກີນ ເພາະວ່າເຮົາຊື້ຂາຍເຮົາກໍຕ້ອງເສຍຄ່າທຳນຽມອີກໄປເກືອບ 2 ລ້ານພຸ້ນເດ້ ມັນກໍຍັງແພງເນາະ. ເນາະ ສາກະ 14 ກະຕາມບໍ່ຊຽງໄດ້ພີ່ນ້ອງ ພໍຟັງເນາະ ພໍໄດ້ປຸກເຮືອນ 9 ຄູນ 9 ກໍບໍ່ເຖິງກັບວ່ານ້ອຍພີ່ນ້ອງ ພໍດີແລ້ວເນາະ ໃຫຍ່ຢູ່ດອກ. ແຕ່ວ່າຖ້າຊື້ໄປແລ້ວນີ້ ບໍ່ມີບັນຫາບໍ່ຢູ່ນີ້ນະ? ບໍ່ ບໍ່ມີບັນຫາດອກ. ຄັນມີບັນຫາກໍເຂົາມາທວງແລ້ວແບບນີ້. ຄັນວ່າມີບັນຫາເກີດຫຍັງຂຶ້ນກໍຂຶ້ນຢູ່ກັບເຈົ້າແລ້ວເນາະ. ເພາະວ່າເຈົ້ານີ້ຕ້ອງເປັນຄົນຮັບຜິດຊອບເດ້ ເພາະວ່າເຮົາຊື້ນຳຜູ້ທີ່ອັນນີ້ເນາະ. ແມ່ນ. ແຕ່ວ່າດິນນີ້ເປັນດິນຂອງເຈົ້າແທ້ເລີຍເນາະ. ຂ້າງບ້ານ ຮອບຂ້າງກໍຈະບໍ່ມີບັນຫາດອກເນາະ ການຢູ່ ບໍ່ມີດອກ. ມີແຕ່ຮັກແພງກັນຢູ່ລະວ່າເນາະ. ແມ່ນ້ອງເອິ້ນກໍຢູ່ຮູ້ດອກແບບ ຢ້ານວ່າມາຢູ່ຢ້ານຜິດຮ້າຍຖຽງກັນກໍບໍ່ໄດ້ເດ້ເນາະ. ຮັກແພງກັນເດ້ເຮີ້ຍ ບໍ່ຕ້ອງຖາມເບິດເດ້ເນາະ. ແມ່ນວ່າຊິຢາກຢູ່ຢ່າງດຽວ ບັດຢູ່ບໍ່ແລ້ວ ບັດມີບັນຫາຜິດຖຽງກັນຫຍຸ້ງອີກແລ້ວ. ເອົາ ທາງລາຍນີ້ນັ້ນເກົ້າ ພີ່ນ້ອງເອີຍ ທາງຕາເວັນຕົກນີ້ເກົ້າ ແລ້ວກະທາງຂຶ້ນໄປນີ້ 9 ແມັດກັບ 80 ເຊັນເນາະ. ບໍ່ຮອດ 10 ພີ່ນ້ອງເອີຍ 9 ຄູນ 9 ຫັ້ນແຫຼະ ຕີໄປເລີຍກໍໄດ້ເນາະ ນຳດ້ວຍ 9 ໂອ້ ໂດຍ ໂດຍ 14 ລ້ານກີບເນາະ ຫຼຸດໄດ້ແຕ່ຊ່ຳນີ້ພີ່ນ້ອງເອີຍ ເນາະ. ປະມານເດືອນໜຶ່ງຂາຍຕົວນີ້. ປົກກະຕິນີ້ເຈົ້າກັນຢາກຂາຍແຕ່ເຫິງແລ້ວບໍ່ ສະຕຸ ບໍ່ ໄວ້ໃຫ້ລູກໃຫ້ຫຼານຍັງຫຼາຍຢູ່ໃນບ້ານ. ພີ່ນ້ອງ. ໂດຍ ໂດຍ ແຕ່ວ່າກະຈຳເປັນກະຄືຢາກຊ່ອຍກັນແຫຼະເນາະ. ແມ່ນ ຂ້ອຍກຳລັງຢາກຊື້ສັງກະສີປູເຮືອນນີ້ແຫຼະ. ອໍ ອັນເຈົ້າເຮັດເຮືອນຢູ່ຊັ້ນບໍ່? ແມ່ນ. ອໍ ຊື້ສັງກະສີ. ກໍພໍໄດ້ເງິນ ຄັນວ່າຊື້ນະກໍພໍໄດ້ໄປປູເຮືອນເນາະ. ໂດຍ. ໂອ້ ປະມານນີ້ຊະພີ່ນ້ອງ. ເອົາ ບາດນີ້ເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ອັນນ່າ ຊື້ຫຼືບໍ່ຊື້ເນາະ ຂຶ້ນຢູ່ນຳພີ່ນຳນ້ອງ FC ເຮົານຳກັນອີກຄືເກົ່າຄືເດີມ ແລ້ວກໍທັງຜູ້ໃຫຍ່ໃຈບຸນ ໃຫ້ຄວາມຕັດສິນໃຈນຳກັນເນາະ. ແຕ່ວ່າຊື້ກໍແມ່ນວ່າມີເງິນມາຄົບກໍ 14 ລ້ານກໍພ້ອມໃຫ້ລາວຢູ່ນີ້ເນາະ. ໂດຍ. ເພາະວ່າທີ່ດິນນີ້ກໍ ຄັນວ່າເຂດນີ້ກໍຢາກຍາກເລີຍພີ່ນ້ອງເນາະ ມັນບໍ່ມີແລ້ວພີ່ນ້ອງ. ຄັນວ່ານັ້ນກໍຢາກ ສ່ວນຫຼາຍກໍທາງອື່ນກໍແພງ ນັ້ນແຫຼະ. ເອົາ ມີແຕ່ວ່າຄັນເພີ່ມເຕີມຈັ່ງໃດຄືເກົ່າເນາະ ຖ້າວ່າມີການຊື້ຈັ່ງໃດກໍເຮົາຊິແຈ້ງບອກແມ່ນ້ອງເອີງ ແລ້ວກໍຈັ່ງມາເບິ່ງນຳກັນອີກເດີ. ໂດຍ. ເອົາ ແລະ ເອົາ ຂອບໃຈຫຼາຍໆເດີ. ໂດຍ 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 ເອົາ ໂອເຄ ອັນແຫຼະພີ່ນ້ອງເອີຍ 9 ຄູນ 9 ເນາະ 14 ລ້ານກີບ. ໂດຍ ໂດຍ ໄປ ຫັ້ນລະ ໄປ ນ້ອງເອີງ ເຮົາເມືອເຮືອນ ໂດຍ ບາດນີ້ເນາະ ພູດຄຸຍນຳກັນອີກຄືເກົ່າ ຈັກເລັກຈັກນ້ອຍ. ໂດຍ. ໄປ ພີ່ນ້ອງເອີຍ ເອົາ ມາຕໍ່ກັນຢູ່ເຮືອນນຳກັນອີກພີ່ນ້ອງເອີຍ. ມາຄຸຍນຳກັນອີກບາດນີ້ເນາະ. ສຽງກໍຈັກຊິຊ່ອຍໄດ້ຊ່ຳໃດແຫຼະພີ່ນ້ອງເອີຍ ມີແຕ່ວ່າຄືເຮົາຮັບຮູ້ນຳກັນຫັ້ນແຫຼະເນາະ ຖ້າບໍ່ຢາກ ກໍຄືວ່າຄິດວ່າບໍ່ຢາກຊ່ອຍລາວນີ້ກໍ ຫ້ວຍ ບໍ່ປານໃດແຫຼະພີ່ນ້ອງເນາະ. ອັນນີ້ກໍຄືເຮົາຮູ້ກັນຫັ້ນແຫຼະພີ່ນ້ອງເນາະ ກໍຢາກຊ່ອຍລາວພີ່ນ້ອງເອີຍ ພໍໄດ້ມີທີ່ດິນເປັນຂອງຕົວເອງເນາະ. ໂດຍ. ໃຫຍ່ຫຼືວ່າກວ້າງກໍຢ່າງໜ້ອຍກໍພໍໄດ້ປຸກເຮືອນປຸກຊານຢູ່ນີ້ແຫຼະພີ່ນ້ອງ ບໍ່ຕ້ອງແລ່ນພຸ້ນແລ່ນພີ້ບາດນີ້ຫັ້ນນະ. ເອົາ ກະເໝາະຢູ່ສຳລັບທາງທີ່ດິນຢູ່ນີ້ກະເນາະ ສຳລັບທາງເຈົ້າກະ. ໂອເຄເນາະ ຕາມນັ້ນແຫຼະພີ່ນ້ອງເອີຍເນາະ ກະລາຍຍາວນັ້ນ 9 ແມັດ 80 ແລ້ວກະທາງຕາເວັນຕົກນະ 9 ແມັດເນາະ ເພິ່ນແບ່ງໃຫ້ 14 ລ້ານກີບເນາະ. ໂດຍ. ແຕ່ກ່ອນໜ້ານັ້ນມັນເທົ່າໃດພີ່ນ້ອງເອີຍ 10 ເນາະ ແຕ່ວ່າມັນບໍ່ຮອດຊ້ຳ ແຕ່ເຮົາວ່າແຈ້ງກັນຄລິບທີ່ແລ້ວນະພີ່ນ້ອງ. ບັດນີ້ລາວແຫວ່ງໃຫ້ນະ ກໍຄືເພາະວ່າຫຍັບແດ່ ຂ້າງເຮືອນນັ້ນກໍ ລາວວ່າຕິດເກີນຫຼາຍ ກໍຢ້ານວ່າມັນຕິດກັນໂພດເນາະ. ໂດຍ. ຫ່າງໆປະມານຈັກແມັດປາຍພີ່ນ້ອງ ພໍໄດ້ມີທາງໂລ່ງ ທາງອອກທາງເຂົ້າເນາະ ທາງຍ່າງໄປຍ່າງມາ. ໂດຍ. ອັນນີ້ກໍໃຫ້ຄວາມສົນໃຈກັບທາງຜູ້ຢູ່ລອບຂ້າງບ້ານເຮືອນຊານ ແລ້ວກໍຜູ້ທີ່ຂາຍດິນ ແລ້ວກໍຕ່າງເຫັນໃຈເບິດຫັ້ນແຫຼະເນາະ ຄັນຊິເວົ້າກະ ເນາະ. ເອົາ ມີແຕ່ວ່າຕາມນັ້ນແຫຼະ ບັດນີ້ພີ່ນ້ອງເນາະ ມີຢູ່ນຳບ່າວຊຽງນີ້ມີຢູ່ 4 ລ້ານກີບເນາະ ວ່າລາຄານີ້ວ່າໂອເຄບໍ່ ເໝາະສົມບໍ່ ຈັ່ງໃດກະຫັ້ນແຫຼະເນາະ ເອົາຄວາມຄິດເຫັນນຳກັນອີກລອບໜຶ່ງເນາະ. ໂດຍ. ວ່າເຮົາກໍວັດແລ້ວກະຮູ້ໃນຂະນະນຳກັນແລ້ວ ຖ້າວ່າໂອເຄໃນລາຄານີ້ກໍເຮົາກໍຊື້ແລ້ວກໍຢູ່ເນາະ ແຕ່ວ່າທາງແມ່ນ້ອງເອີງນີ້ວ່າໂອເຄຢູ່ນີ້ເນາະ. ໂດຍ. ຖ້າຢູ່ໄປແລ້ວນີ້ຊິບໍ່ມີບັນຫາຫຍັງເນາະ. ໂດຍ. ໂອເຄຊະພີ່ນ້ອງເອີຍ ເພາະວ່າຜູ້ຂາຍນີ້ກໍລາວກໍ ອັນນີ້ແຫຼະ ເພາະວ່າແຕ່ກ່ອນໜ້າລາວກໍປຸກເຮືອນຢູ່ຫັ້ນຢູ່ເນາະ. ໂດຍ. ສ້າງຄອບຄົວ ແຕ່ວ່າລາວໄປປຸກເຮືອນຢູ່ໝ່ອງໃໝ່ແລ້ວ ບັດນີ້ລາວຢາກຂາຍທີ່ດິນໂຕນີ້ແຫຼະ ເພື່ອໄດ້ເງິນນີ້ເອົາໄປຕໍ່ເຕີມເຮືອນລາວ ຊື້ສັງກະສີ ລາວວ່າຍັງຂາດເງິນກັນ ຂາດອັນນີ້ຢູ່ນະພີ່ນ້ອງເອີຍ. ໄປຊະ ຕາມນັ້ນເດີ. ໂດຍ. ມີຫຍັງເພີ່ມເຕີມຈັ່ງໃດພຸ້ນລະ ຈັ່ງວ່າກັນອີກເນາະ. ໂດຍ. ບ່າວຊຽງຊິເຂົ້າມາອັບເດດ ແລ້ວກະເປັນກຳລັງໃຈໃຫ້ລາວເນາະພີ່ນ້ອງເນາະ. ໂດຍ. ເອົາ ລ່ຳລາກ່ອນໄດ໋ບາດນີ້ເດີ. ເອົາ ຫັ້ນແຫຼະພີ່ນ້ອງເນາະ ຂໍຈົບຄລິບພຽງເທົ່ານີ້ກ່ອນບາດນີ້ເນາະ. ມີຫຍັງເພີ່ມເຕີມກະແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກລອບໜຶ່ງເດີພີ່ນ້ອງເນາະ. ທາງບ່າວຊຽງເນາະ ກະ ບໍ່ໄດ້ຄິດຫຍັງຫຼາຍພີ່ນ້ອງເອີຍເນາະ. ເອົາງ່າຍໆເລີຍກໍຄືຢາກຊ່ອຍລາວ ແຕ່ວ່າເຮົາກໍຊ່ອຍໃນນຳສະເໜີເນາະ ບໍ່ໄດ້ແມ່ນວ່າຊ່ອຍເປັນເງິນໃນກະເປົາຕົວເອງເນາະພີ່ນ້ອງເອີຍ. ຊ່ອຍເຮົາກະເຮົາຊ່ອຍເທົ່າທີ່ເຮົາຊ່ອຍໄດ້ເນາະ ເປັນຄົນນຳສະເໜີ ແລ້ວກະໃຫ້ຜູ້ໃຫຍ່ໃຈບຸນນີ້ວ່າ ທາງ FC ນີ້ວ່າເຫັນດີນຳບໍ່ ປະມານນັ້ນແຫຼະພີ່ນ້ອງ. ຖ້າວ່າບໍ່ເຫັນດີນຳກະບໍ່ເປັນຫຍັງພີ່ນ້ອງເນາະ. ເຮົາເຮັດຫຍັງເຮົາກໍຕ້ອງຖາມກັນ ເພາະວ່າຜູ້ຊາຍນີ້ເປັນຄົນຢູ່ໃນຈໍ ບໍ່ແມ່ນຢູ່ໜ້າຈໍເດ້ພີ່ນ້ອງເນາະ. ຄົນຢູ່ໃນຈໍນີ້ຊິເປັນຄົນແນະນຳ ເພາະສະນັ້ນກະລາຍລະອຽດນີ້ຕ້ອງຊັດເຈນແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ລ່ຳລາກ່ອນເນາະ ບາຍບາຍເດີພີ່ນ້ອງເນາະ. ຂອບມຸກຂອບໃຈທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ. ຝາກຕິດຕາມ ແລະກະເປັນກຳລັງໃຈນຳກັນອີກຄືເກົ່າຄືເດີມເນາະ. ເອົາ ບາຍບາຍພີ່ນ້ອງເອີຍເນາະ. ໂອ້ ເອົາຕະລັບແມັດກັບຄືນສູ່ນຳລາວກ່ອນບາດນີ້. ຫາກິນເຂົ້າກິນນ້ຳເດີ. ໄປພີ່ນ້ອງເອີຍ ວ່າກັນ ແລະ ຕາມນັ້ນແຫຼະບາດນີ້ພີ່ນ້ອງເອີຍ. ພໍຮ້ອນເນາະ. ໄປ ບາຍບາຍເດີພີ່ນ້ອງເນາະ ສະບາຍດີ.